ວັນທີ 11 ທັນວາ 2025 ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈັດພິທີປາຖະກະຖາວັນປະກາດເອກະລາດ 12 ຕຸລາ ຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ໃຫ້ກຽດປາຖະກະຖາໂດຍ ພັນໂທ ນາງ ຄຳແສງ ທຳມະວົງ ປະທານກວດກາຄະນະພັກຮາກຖານ, ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ກອງ, ພະແນກ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນໂທ ນາງ ຄຳແສງ ທຳມະວົງ ໄດ້ຫວນຄືນມູນເຊື້ອວັນປະກາດເອກະລາດກ່ອນໜ້ານີ້ 80 ປີ ຄືວັນທີ 12 ຕຸລາ 1945 ໄດ້ມີການໂຮມຊຸມນຸມໃຫຍ່ຢູ່ວຽງຈັນ ເພື່ອປະກາດຄວາມເປັນເອກະລາດຂອງຊາດລາວ ເປັນຄັ້ງທຳອິດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າ ແລະ ໃນວັນທີ 12 ຕຸລາ ປີ 1975 ເປັນການປະກາດເອກະລາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນແບບໃໝ່. ວັນດັ່ງກ່າວໄດ້ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ອັນພິລະອາດຫານ ດ້ວຍຄວາມສາມັກຄີ ແລະ ການເສຍສະຫຼະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວ ແລະ ເປັນເຫດການໜຶ່ງທີ່ມີຄວາມໝາຍສຳຄັນໃນປະຫວັດສາດຂອງຊາດລາວ. ພ້ອມນີ້ທ່ານກໍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ ຕິດພັນກັບການຂະຫຍາຍຕົວຂອງປະຫວັດສາດຂອງຊາດລາວໃນແຕ່ລະໄລຍະ. ໃນການປາຖະກະຖາໃນຄັ້ງນີ້ ກໍເພື່ອລະນຶກເຖິງສອງວັນສຳຄັນດັ່ງກ່າວ, ເພື່ອໂຄສະນາອົບຮົມໃຫ້ບັນດາສະມາຊິກພັກ, ນາຍ ແລະ ພົນຕຳຫຼວດ ພາຍໃນກົມສື່ມວນຊົນປ້ອງກັນຄວາມສະຫງົບ ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນລາວບັນດາເຜົ່າ ແລະ ໄດ້ຮັບຮູ້ເຂົ້າໃຈໃນແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ.